Rug pull ແມ່ນຫຍັງເນາະ ແລ້ວມັນໜ້າຢ້ານແນວໃດເນາະ. ດຽວມາຟັງຄລິບນີ້ໃຫ້ມັນຈົບ. ສຳລັບຄລິບນີ້ຂ້ອຍຈະມາອະທິບາຍ ແລະ ໃຫ້ຂໍ້ຄິດກ່ຽວກັບ Rug pull ນີ້ເນາະ ວ່າມັນແມ່ນຫຍັງ ແລ້ວມັນໜ້າຢ້ານແບບໃດເນາະ ໃຫ້ແຕ່ລະຄົນຟັງໄວ້ເປັນກໍລະນີສຶກສາເພີ່ມຄວາມຮູ້ຂອງຕົວເອງເອົາໄວ້ເນາະ. Rug pull ແມ່ນຮູບແບບໜຶ່ງຂອງການຫຼອກລວງໃນໂລກຄຣິບໂຕນີ້ເນາະທຸກຄົນເນາະ. ກໍຄືສົມມຸດວ່າມີຄົນສ້າງໂທເຄັນໃໝ່ຂຶ້ນມາ ແລ້ວໂຄສະນາວ່າຫຼຽນດິຈິຕອນໂຕນີ້ຈະເຕີບໂຕແຮງໃນອະນາຄົດເນາະ, ກໍຄືໂຄສະນາວ່າໃນອະນາຄົດມັນຈະເຕີບໂຕ ມັນຈະໃຫຍ່ ມັນຈະແບບມີມູນຄ່າທີ່ແບບສູງຂຶ້ນໄປເນາະ. ຈາກນັ້ນນະກໍມີຄົນຈຳນວນຫຼາຍເຂົ້າໄປຊື້ເນາະ ເຮັດໃຫ້ລາຄາ ແລະ ມູນຄ່າຂອງມັນນັ້ນ ຫຼືວ່າມູນຄ່າຂອງຫຼຽນດິຈິຕອນໂຕນັ້ນເພີ່ມຂຶ້ນໄປແບບມະຫາສານເລີຍ. ແຕ່ຢູ່ໆມາມື້ໜຶ່ງເນາະ ຜູ້ສ້າງອາດຂາຍຫຼຽນໂຕນັ້ນຈຳນວນຫຼາຍເນາະ ແລ້ວດຶງເງິນອອກຈາກຕະຫຼາດເນາະ. ຈາກລາຄາທີ່ວ່າກຳລັງຂຶ້ນອາດຈະຕົກແບບຮຸນແຮງເລີຍ ແບບທຸກຄົນ ແບບມັນອາດຈະແບບລ່ວງລົງມາແບບຮຸນແຮງເລີຍເນາະ ແລະ ຄົນທີ່ແບບເຂົ້າໄປຊື້ຕອນຫຼັງອາດຈະເຮັດໃຫ້ຂາດທຶນໄປແບບຢ່າງໜັກເລີຍເນາະ. ສະຫຼຸບກໍຄື Rug pull ກໍຄືການທີ່ຜູ້ສ້າງໂຄງການສ້າງຄວາມໜ້າເຊື່ອຖືເນາະ ຫຼືວ່າສ້າງກະແສໃຫ້ຄົນເຂົ້າມາ ແລ້ວຫຼັງຈາກນັ້ນກໍດຶງມູນຄ່າອອກເນາະ ຈົນເຮັດໃຫ້ຄົນອື່ນນັ້ນອາດຈະສູນເສຍເງິນໄປຫຼາຍເນາະ. ເພາະສະນັ້ນ ສຳລັບຜູ້ໃດທີ່ເລືອກທີ່ຈະຊື້ຫຼຽນ ຫຼືວ່າຈະໄປລົງທຶນໃນຫຼຽນໂຕໃດເນາະ ກໍຄວນສຶກສາຫາຄວາມຮູ້ໃຫ້ມັນດີໆ ເພາະວ່າໃນໂລກຄຣິບໂຕນີ້ນະ ຄວາມສ່ຽງຂອງມັນນັ້ນສູງແຮງ. ຖ້າຫາກວ່າເຮົາເຮັດຜິດພາດແມ້ແຕ່ໜ້ອຍດຽວ ເຮົາອາດຈະຖືກແບບສໍ້ໂກງ ຫຼືວ່າອາດຈະແບບຂາດທຶນໄປຫຼາຍເລີຍເນາະ. ເພາະສະນັ້ນ ສຶກສາ ແລະ ຫາຄວາມຮູ້ໃຫ້ມັນດີໆ ກ່ອນທີ່ວ່າຈະລົງທຶນອີ່ຫຍັງເນາະ. ສຳລັບໃນມື້ນີ້ກະຈະພາທຸກຄົນມາເທຣດວິເຄາະກຣາຟນຳກັນຈັກເລັກຈັກນ້ອຍເນາະ ໃນຮອບເດິກຂອງມື້ນີ້ເນາະ. ເຊິ່ງມື້ນີ້ກໍມີກຳໄລມາແດ່ໜ້ອຍໜຶ່ງແລ້ວເນາະ ແຕ່ວ່າດຽວເຮົາຈະມາອອກອີກໜຶ່ງອໍເດີເນາະ ເປັນອໍເດີກ່ອນນອນທຸກຄົນເນາະ ເປັນອໍເດີກ່ອນນອນເນາະ. ຄັນວ່າວິນກໍຄືຈະຢຸດເລີຍເນາະ ກໍຄືໃນອໍເດີນີ້ຈະອອກຫຼາຍແດ່ເນາະ. ສຳລັບອໍເດີນີ້ກໍຄືຈະອອກຢູ່ທີ່ 35 USDT ເນາະ 35 USDT. ຖ້າຫາກວ່າວິນກໍຄືຊິຢຸດເລີຍເນາະ ຖ້າຫາກວ່າເສຍກໍຊິບໍລິຫານເງິນໄປ ແຕ່ຄືທີ່ທຸກຄົນໄດ້ຮູ້ຫັ້ນແຫຼະເນາະ. ສຳລັບໃນໄມ້ນີ້ເນາະ ຕາມຊື້ຂຶ້ນໄປເທື່ອໜຶ່ງເນາະ ເພາະວ່າສັງເກດເບິ່ງແຮງຊື້ທີ່ເຂົ້າມາໃນແທ່ງຂຽວແທ່ງນີ້ເນາະ ເອີ້ນວ່າມີຄ່ອນຂ້າງວ່າຫຼາຍເລີຍທຸກຄົນເນາະ. ມີແຮງຊື້ທີ່ເອີ້ນວ່າເຂົ້າມາ 100% ເລີຍ ແລ້ວກໍມີໂອກາດທີ່ວ່າມັນຈະກັບໂຕຂຶ້ນໄປເປັນເທຣນຂາຂຶ້ນໄດ້ອີກເນາະ. ແຕ່ວ່າແນ່ນອນຢູ່ແລ້ວແຫຼະວ່າມັນມີຄວາມສ່ຽງເນາະ ຄັນວ່າພາດເຮົາກໍຈະບໍລິຫານເງິນໄປເອົາເນາະ. ມາຕິດຕາມເບິ່ງນຳກັນທຸກຄົນເນາະ ຕິດຕາມເບິ່ງໄປນຳກັນ ແລ້ວໃຫ້ແຕ່ລະຄົນເບິ່ງເປັນກໍລະນີສຶກສາເນາະ. ຢ້ຳວ່າທຸກການລົງທຶນມັນມີຄວາມສ່ຽງ ກ່ອນຈະລົງທຶນກໍສຶກສາ ແລະ ກໍຫາຄວາມຮູ້ໃຫ້ມັນດີໆເນາະ. ມາເບິ່ງນຳກັນ ອໍເດີນີ້ 10 ວິສຸດທ້າຍ. ໂອ້ ຂຶ້ນໄປງາມໆເລີຍຕອນນີ້ ຫົກ ຫ້າ ສີ່ ສາມ ສອງ ໜຶ່ງ ໂອເຄ ສວຍງາມ. ຂໍແຄປໄວ້ກ່ອນ ຂໍແຄປໄວ້ກ່ອນເນາະ. ສຳລັບອໍເດີນີ້ກໍຖືວ່າວິນມາເລີຍທຸກຄົນ ກໍຖືວ່າສາມາດສ້າງກຳໄລມາໄດ້ແລ້ວເນາະ. ສຳລັບຄລິບນີ້ກໍຈະຂໍຕົວລາທຸກຄົນໄປກ່ອນ ຫວັງວ່າຈະເປັນຄວາມຮູ້ ແລະ ກໍຂໍ້ຄິດດີໆເນາະ. ຖ້າຫາກວ່າຂ້ອຍເວົ້າຜິດປະການໃດ ຂ້ອຍກໍຂໍໂທດຂໍອະໄພເນາະ. ທຸກຄົນກໍສາມາດຄອມເມັນມາແລກປ່ຽນຄວາມຮູ້ນຳກັນໄດ້ເນາະທຸກຄົນເນາະ. ຢ່າລືມເດີວ່າທຸກການລົງທຶນມີຄວາມສ່ຽງ ກ່ອນຈະລົງທຶນສຶກສາ ແລະ ຫາຄວາມຮູ້ໃຫ້ມັນດີໆ. ສຳລັບຄລິບນີ້ຂ້ອຍກໍບໍ່ໄດ້ມາຊັກຊວນເນາະ ກໍຄືຂ້ອຍພຽງແຕ່ມາແບ່ງປັນຂໍ້ຄິດ ແລະ ກໍຄວາມຮູ້ດີໆໃຫ້ກັບຫຼາຍໆຄົນໄດ້ເບິ່ງໄດ້ຟັງເປັນກໍລະນີສຶກສາເທົ່ານັ້ນເນາະ. ຢ້ຳອີກເທື່ອໜຶ່ງ ທຸກການລົງທຶນມີຄວາມສ່ຽງ ກ່ອນຈະລົງທຶນສຶກສາ ແລະ ຫາຄວາມຮູ້ໃຫ້ມັນດີໆເດີ. ບາຍບາຍ.